ຟັງເວົ້ານີ້ ຄັນມີຄົນຮັກຄົນມັກກໍຈະເອົາ ພໍມີຜູ້ເວົ້າປາກນຳບໍ່ເຈົ້າຫະ? ເອົາ. ຄິດຢາກໄດ້ຫຼືບໍ່? ຢ້ານວ່າຢາແລ້ວຊ່ຳນີ້ລະ ບໍ່ຢາບໍ່? ບໍ່ຢາ. ໂອ້ ເຈົ້າ ຍັງມີຊີວິດຢູ່ ຍັງມີຊີວິດຢູ່ເນາະ. ຍັງມີຊີວິດ ກໍຍັງມີຄູ່ເນາະ ບໍ່ວ່າໃຜເນາະ. ເຖົ້າກໍຊິເອົາ ເຖົ້າກໍຊິເອົາສ່ຳກັນເນາະ. ເຖົ້າເອົາສ່ຳເຖົ້າ ແລ້ວແຕ່ດວງໄປເດີ. ເອົາແຕ່ດວງ. ຄັນຍັງນ້ອຍກໍຊິເອົາອີກ. ເອົາ ສ່ຳພວກເຕັມສ່ຳເກົ່າກໍຈະເອົາອີກໄປເດີ. ເອົາອີກ. ຄັນເພິ່ນຮັບປາກວ່າຊິຮັບລ້ຽງບໍ່? ຟັງເວົ້ານີ້ໃຈຍັງສູ້ຢູ່ເດີ. ໃຈຍັງສູ້ ມີຊີວິດຕ້ອງສູ້ເດີ ສູ້ເພື່ອຊີວິດບໍ່? ເອົາ. ປ້ານ້ອຍຍັງບໍ່ຍອມ ພີ່ນ້ອງເອີຍ ຄັນມີຄູ່ຮັກກໍຍັງຄິດຢາກໄດ້ຢູ່ ເພິ່ນວ່າ ພີ່ນ້ອງ ເຖົ້າກໍຢາກໄດ້ສ່ຳເຖົ້າ ພໍມີຜູ້ປາກຜູ້ເວົ້າ ຍັງມີຜູ້ລ້ຽງ ມີຜູ້ເຮັດຢູ່ເຮັດກິນນຳເນາະ. ເວລາເຮົາເຮັດບໍ່ໄດ້ກໍໃຫ້ເພິ່ນເຮັດໃຫ້ກິນກໍຍັງໄຄເນາະ. ຢ້ານວ່າເພິ່ນແຂ່ງໜ້າຂາເກິ່ງ ກໍເພິ່ນໄປຫາຢູ່ຫາກິນ ເຮົາຢູ່ເຮືອນກໍຍັງໄຄບໍ່? ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາປ້ານ້ອຍ ໂອ້ຍ ຫຼາຍເດືອນ 2-3 ເດືອນ ຫຼື 3-4 ເດືອນກໍບໍ່ຮູ້ ຈົນລືມພີ່ນ້ອງ ບໍ່ໄດ້ໄປຫາລາວເລີຍ. ໂອ້ຍ ຢູ່ຜູ້ດຽວພີ່ນ້ອງເອີຍ ລູກຫຼານກໍບໍ່ມີ ລູກຫຼານນະຕາຍໝົດ ຢູ່ແຕ່ລາວຄົນດຽວ ຢູ່ແບບບໍ່ມີໃຜດູແລເລີຍພີ່ນ້ອງ. ໂອ້ຍ ວ່າເປັນຕາສົງສານປ້ານ້ອຍພີ່ນ້ອງ. ໄປເບິ່ງໄປຊົມນຳກັນວ່າປ້ານ້ອຍລາວກິນຈັ່ງໃດ ຢູ່ຈັ່ງໃດ ແຕ່ລະມື້ແຕ່ລະວັນ ແບບວ່າລົງເຮືອນກໍບໍ່ຄ່ອຍໄດ້ລະ ເຖົ້າແລ້ວພີ່ນ້ອງເອີຍ. ວ່າເປັນຕາສົງສານປ້ານ້ອຍພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມວ່າ ໄປຖາມຂ່າວຕາມຂ່າວວ່າເປັນຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດພີ່ນ້ອງ. ໂອ້ຍ ວ່າເລີຍ ກໍສົງສານລາວອີ່ຫຼີພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ສະບາຍດີປ້າ ສະບາຍດີ. ສະບາຍດີ. ສະບາຍດີຄືເກົ່າເນາະ. ມາຊຸດນີ້ກໍໜ້າຊື່ໜ້າບານແດ່ຈັກໜ່ອຍ ຊົງໄຊມີຜູ້ບ່າວມາຈີບ ເຕາະໆແຕະໆວ່າ ຜູ້ບ່າວມາແຕ່ໃສເດ້ ບໍ່ມີ. ຢ້ານວ່າໜ້າກໍຊິໃສໆແດ່ ໜ້າກໍບໍ່ໄດ້ເຫງົາປານໃດເນາະ ຫຼືວ່າຜົວມາຈອບແດ່ບໍ່? ເພິ່ນກໍສັ່ງ ບໍ່ສັ່ງເລີຍ. ຮະ? ເພິ່ນກໍສັ່ງນະລູກເອີຍ. ຢ່າມາຈອບ ມີຂອງຢູ່ຂອງກິນມາສົ່ງໃຫ້ ບໍ່ໄດ້ມາບໍ່? ບໍ່. ຢ້ານວ່າເຫິງໆ ແລ້ວເບິ່ງມາຈອບເບິ່ງເມຍເຖົ້າຂ້ອຍໄປຊິ ບໍ່ເຫັນເລີຍຕິ? ບໍ່ເຫັນ ເພິ່ນບໍ່ຫັນມາດອກ. ບໍ່ຫັນມາ. ເອົາ ສົມມຸດວ່າເພິ່ນມາເດ້ຊະ? ເພິ່ນວ່າຢ້ານຂ້ອຍອີກ. ຢ້ານບໍ່? ຢ້ານເດ້ ລາວວ່າ. ຢ້ານຈັ່ງໃດ ເຈົ້າກໍລົງເຮືອນບໍ່ໄດ້ ເພິ່ນຊິຢ້ານຈັ່ງໃດ ບັດຈັບຜ້າຊິພັນເພິ່ນກໍຍັງບໍ່ໄດ້. ໄດ້ບໍ່ພັນເພິ່ນກໍຈັບຜ້າ? ໄດ້ແຫຼະ. ເບິ່ງມືຈັບບໍ່ໄດ້ ຍັງຈະວ່າໄດ້. ໄດ້ຈັ່ງໃດ ໂຕເອງມັນລຸກບໍ່ໄດ້ ມັນລຸກດົມລົມເຕີມມາເຮັດຈັ່ງໃດຊະ? ມັນຫຶນມາແລ້ວ ມັນບໍ່ຢາກໄປສັ່ງ ມັນພັນບໍ່ໄດ້. ໃຊ່ ໄດ້ຍິນວ່າຕອນນັ້ນຄວາມຫົວເພິ່ນອີ່ຫຼີບໍ່? ຮ້າຍຫຍັງນະ? ອ້າວ ລາລີແລ້ວ. ວ່າ ຮ້າຍຫຼິ້ນຜູ້ສາວນັ້ນແຫຼະ. ເພິ່ນຫຼິ້ນຜູ້ສາວ? ເພິ່ນວ່າຈັ່ງໃດ ຈັ່ງຮ້າຍແຮງເດ ຕອນນັ້ນວ່າເຕັ້ນຄວາມຫົວເພິ່ນບໍ່? ເພິ່ນວ່າ ມາແຕ່ພຸ້ນ. ມາແຕ່ໃສ? ເພິ່ນຢາກກິນເຂົ້າ. ເພິ່ນຢາກກິນເຂົ້າ. ມາໃຊ້ຂອງກິນບໍ່? ຖາມລູກເພິ່ນແລ້ວບໍ່ເຕັມ. ເປີດຢາມັນກໍຄືມັນບໍ່ເຂົ້າດອກ ມັນໄກ. ເອົາຕິບເຂົ້າໃຫ້ເພິ່ນ ລູກເພິ່ນບັດຢາກໃຫ້ພໍ່ມັນກິນເນາະ. ຂ້ອຍລະຫຶນແລ້ວ ກໍບໍ່ໃຫ້ກິນ. ເຕັ້ນຄວາມຫົວເພິ່ນຈຸດພຸ້ນແຫຼະ. ໃຫ້ແຮງອີ່ຫຼີ. ມາແຕ່ຜູ້ສາວວັນນ້ອຍນັ້ນ ໄປສອງຄືນສາມຄືນນັ້ນກໍໄດ້. ເບິ່ງປິດກ່ອນນະ ມາແຕ່ຫາຜູ້ສາວບ້ານນ້ອຍ. ມາຈະກິນເຂົ້າ. ມາຈະກິນເຂົ້າ. ເພິ່ນຫາກິນເອງ ຫຼືເຈົ້າຫາໃຫ້? ມັນມາຈະກິນເອງ ແລ້ວມາຖາມລູກມັນ. ມາຖາມ. ເຮີ້ຍ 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 ຢ່າໄວ້ ອັດຄລິບ ຢ່າປິດ ໄວ້ນຳເດີ ອັດຄລິບເລີຍ. ວ່າ ແປັບໜຶ່ງເດີ. ມາແລ້ວເພິ່ນຢາກກິນເຂົ້າຕິ? ມາແລ້ວເພິ່ນຢາກກິນເຂົ້າ. ເພິ່ນຖາມກິນບໍ່ ຖາມກິນບໍ່ ນີ້ໃດ? ຖາມກິນນັ້ນແຫຼະ. ໄມ່ໃຊ່ບອກຄວາຍອອກລູກວ່າ. ຄວາຍອອກລູກ ເພິ່ນຖາມຫາ. ຂ້ອຍໄດ້ຍິນເຂົາເຈົ້າວ່າຄວາຍອອກລູກ ໄມ່ໃຊ່. ອໍ ມື້ນັ້ນແຫຼະ ຄວາຍກໍອອກມື້ນັ້ນແຫຼະ. ຈະຕົ້ມແລ້ວກິນໝົດບໍ່ ນ້ອງຄວາຍເຮັດຈັ່ງໃດ? ຍັງຢູ່ນະໝໍ້. ຍັງບໍ່ໄດ້ຕົ້ມ ແລ້ວຕົ້ມ ສຸກແລ້ວ ກິນແລ້ວ ລູກຫຼານກໍເລີຍ. ເອີຍ ນ້ອງກໍໃຫ້ໝົດແລ້ວ. ແລ້ວວ່າໄວ້ກິນມື້ອື່ນເຊົ້າ. ຂອງເພິ່ນນີ້ເນາະ. ເອີ ເພິ່ນນີ້ ມັນໄປຢາກກິນໂຍ ໄຫ້ໃສ່ລູກກໍຈະ ພໍເລີຍ ພໍເລີຍ ແປັບໜຶ່ງນະຄັບເດີ ຄາວດຽວ 15 ນາທີເດີ ເປັນຫວັດ. ຂ້ອຍວ່າປະ ຂ້ອຍກໍແລ່ນມາ ອອກໄປພຸ້ນເລີຍ ແລ່ນ ແລ່ນມາແຕ່ໃສ? ແລ່ນມາແຕ່ທາງເພິ່ນໃຫຍ່ນີ້ແລ້ວ ເພິ່ນຢູ່ຂີດຕະໄພ ຂ້ອຍກໍແລ່ນມາຖື ເຮັດຈັ່ງໃດ? ເຕັ້ນຫົວເພິ່ນ ເຕັ້ນຄວາມຫົວ. ເອີ ຄືວ່າເຕັ້ນຄວາມຫົວເພິ່ນ? ຂ້ອຍຫຶນເລີຍ ຫຶນແຮງເລີຍ ບໍ່ໄດ້ຖືຫຍັງມາຈ້າ? ບໍ່. ແລ່ນຄວາມຫົວເລີຍ ແລ່ນຄວາມຫົວເລີຍ ເຕັ້ນຈຸດເລີຍຄວາມຫົວເພິ່ນນະ ເຕັ້ນຈຸດແລ້ວເພິ່ນວ່າ ອ້າຍ ເຮັດຫຍັງບັດ ຄືໄປເລິກຕົວະ? ເພິ່ນຫຼຽວເບິ່ງຂ້ອຍ ເອີ ຈະເຮັດອີ່ຫຼີເນາະ. ເອີ ອ້າວ ອັນນີ້ບຸນລະວະ ຂ້ອຍຄວາມຫົວ ເຂົາວ່າ ນ້ອຍພາຂ້ອຍພັນ ເຈົ້າຈະຕາຍ ຂ້ອຍວ່າ. ເພິ່ນວ່າຈັ່ງໃດນະ ເພິ່ນຕອບຈັ່ງໃດ? ເພິ່ນບໍ່ປາກເລີຍ ເພິ່ນກໍກິນເຂົ້າງົບໆ ວ່າ ເຈົ້າແມ່ນໄປນັ້ນໄປເລ່ນ ເຈົ້າໄປຊູເມຍແລ້ວເຈົ້າມາເຮັດຫຍັງ ຂ້ອຍວ່າ. ເຈົ້າໄປຢູ່ບ້ານໜູນ້ອຍ ໄປຈັກມື້ເພິ່ນໄປ ໄປຈັກມື້? ສາມມື້ ສາມມື້ມາເທື່ອໜຶ່ງ. ເອີ ໂອ້ ມາ ແມ່ນບໍ່? ເພິ່ນວ່າ ເຈົ້າບໍ່ໄດ້ເວົ້າວ່າ ຄືບໍ່ກິນເຂົ້າຢູ່ພຸ້ນ ມາກິນຫຍັງຢູ່ພີ້ ບໍ່ໄດ້ເວົ້າບໍ່? ເວົ້າ ຂ້ອຍຢາກ ເອີ ເວົ້າແນວໃດກໍຂ້ອຍຢາກ ເຈົ້າເວົ້າມາຂ້ອຍກິນ ກິນແລ້ວກໍໄປນອນ ໄປນອນ ໃຫ້ກະຕິບົນໂອ້ ໂອ້ ໂອ້ ໃຫ້ກະຕິຫຼັບບໍ່? ເອີ ໃຫ້ກະຕິຫຼັບ. ແລ້ວເຈົ້າວ່າແນວໃດນະ? ຂ້ອຍກໍບໍ່ປາກ ເບິ່ງຕິ ເບິ່ງແລ້ວຂ້ອຍບໍ່ເບິ່ງ ວ່າມື້ອື່ນບໍ່ໄປບໍ່? ຈະຖາມເພິ່ນຫາ? ເອີ ເອີ ລຸກໄປໜຶ້ງເຂົ້າກໍຕ້ອງໄດ້ໄປໂລດ. ບອກເພິ່ນຫາ? ເອີ ພາຍເອົາເກັບເຂົ້າ ໄປກິນຢູ່ພຸ້ນບໍ່? ໄປກິນກ້ອຍກຸ້ງຢູ່ນາ ເຮືອນຜູ້ສາວພຸ້ນ. ເອີ ເພິ່ນວ່າແນວໃດ? ເພິ່ນກໍບໍ່ປາກ. ເອີ ເອີ ບໍ່ປາກແລ້ວກໍຢາກ ເຂົາຄິດນຳໃຈເຂົາ ເຮັດອີກບັກນີ້ ມືຖືກພາກູອີກ. ຢູ່ແລ້ວເນາະ ຢູ່ແລ້ວ ມັນເຮັດຜິດຫຼາຍເທື່ອ. ມັນຈະຫາຍ ໃຊ່ວ່າຕອນນັ້ນເພິ່ນມີຜູ້ສາວ ວ່າໂທຫາຜູ້ສາວ ວ່າເພິ່ນວ່າ ເຈົ້າກໍຢູ່ນຳກັນ ວ່າເພິ່ນໂທຫາຜູ້ສາວຫາ? ເອີ ກາງຄືນບໍ່ ວ່າໂທຫາຜູ້ສາວຫາ? ກາງຄືນ ກໍ ເພິ່ນເວົ້າກັບຜູ້ສາວຈັ່ງໃດ ເພິ່ນເວົ້າຫາ? ເພິ່ນເວົ້າກັບຜູ້ສາວ ຄືເວົ້າເຖິງໄຫ້ເຖິງຫຍັງບໍ່ເຈົ້າຫາ? ເອີ ເຖິງເພິ່ນໄຫ້ ໄຫ້ວ່ານຳຜູ້ສາວ ຄິດຮອດຜູ້ສາວ ຜູ້ສາວໄປຫາບໍ່? ເອີ ຜູ້ສາວໄຫ້ ເພິ່ນວ່າແກ່ຖິ້ມໝົດເສື້ອ ຜູ້ສາວແກ່ເສື້ອຜ້າໃຫ້ເພິ່ນເຫັນນະ? ເອີ ເຫັນໄວ້ແຕ່ເສື້ອ ເຮັດໂປ້ຫັ້ນບໍ່? ເອີ ເຮັດຈັ່ງໃດ ເຮັດໃຫ້ເພິ່ນນະເນາະ. ເອີ ເຮັດໃຫ້ເພິ່ນ ເຮັດ ຄືວ່າເຮັດງາມ. ເຈົ້າກໍເຫັນບໍ່ຮູບຜູ້ສາວຫາ? ກໍເຫັນແຫຼະ ຢູ່ທາງຫຼັງບໍ່? ອັນນີ້ແຫຼະຜູ້ສາວເຈົ້າບໍ່? ຂ້ອຍວ່າ ບໍ່ ວ່າບໍ່ແມ່ນຜູ້ສາວຂ້ອຍ ຜູ້ສາວບັກປ່ອງ ເພິ່ນວ່າ. ປ່ອງໃສ? ນ້ອງມັນຫັ້ນເດ້ ຢູ່ນຳກັນ. ເອີ ເພິ່ນຕົວະຫາ? ເອີ ບໍ່ແມ່ນຜູ້ສາວຂ້ອຍ ຜູ້ສາວບັກປ່ອງ ເພິ່ນວ່າ. ເອີ ກໍວ່າບັກປ່ອງ ບັກປ່ອງໃຫຍ່ ບໍ່ແມ່ນບັກປ່ອງນ້ອຍ ປ່ອງໃຫຍ່. ເຈົ້າບໍ່ເວົ້າ ລະວັງຄໍຂາດ ບໍ່ໄດ້ເວົ້າຫວາ? ບໍ່ໄດ້ເວົ້າ ຂ້ອຍຍັງບໍ່ເວົ້າ. ທີ່ຄືນມື້ອື່ນອີກ ກໍຊອມເທິງໄຫ້ບັດນີ້. ເທິງໄຫ້ ເພິ່ນນັ້ນໄຫ້. ເອີ ເພິ່ນຫັ້ນໄຫ້. ໂອ້ ເອີ ບໍ່ ເຈົ້າກໍບໍ່ມີໂທລະສັບເນາະ? ເອີ ບໍ່ມີ. ຄັນມີໂທລະສັບກັບຜົວເກົ່າ ຄືຊິໂທມາຫຼິ້ນນຳເນາະ? ເອີ ບໍ່ມີ. ຈັກວ່າເພິ່ນໂທມາຫາເນາະ ຢ້ານວ່າເພິ່ນ ກໍຊື່ ບໍ່ຮອກຊື່ກໍເພິ່ນເອົາ ຂ້ອຍກໍບໍ່ໄດ້ເອົາ. ຢ້ານວ່າເພິ່ນຄິດຮອດອັນນາຍເຖົ້າ ຢ້ານເພິ່ນໂທມາຫຼິ້ນວ່າມີຂອງກິນ ບັດຫຼານມາຝາກໃຫ້ກໍມີ ເອົາບໍ່ ເພິ່ນມີຂອງຢູ່ບໍ່? ຜົວເກົ່າເຈົ້າລາວບໍ່ເຄີຍມາບໍ່ ເຂດນີ້ ລາວເຄີຍມາຢູ່ບໍ່? ບໍ່ ບໍ່ເຄີຍມາ. ຢ້ານວ່າລາວມາແຖວນີ້ ລາວມາຂຶ້ນມາຢ້ຽມມາຢາມເຈົ້າ. ບໍ່ ມາຢ້ຽມຢາມມາຖາມຂ່າວ ບໍ່ເຄີຍມາບໍ່ເຂດນີ້? ບໍ່ ເຮົາກໍບໍ່ເຄີຍເຫັນ ເຮົາກໍໄປເຂດນັ້ນກໍບໍ່ເຄີຍເຫັນເພິ່ນໃດ. ເພິ່ນຢູ່ບ່ອນໃດ? ຢູ່ທົ່ງນາ. ຢູ່ລົງທາງໃຕ້ຊິຕົວະ. ຮະ? ຢ້ານເມືອສາລະວັນລະ. ບໍ່ ເຮົາໄປບ້ານກະລອງແລ້ວບໍ່ເຄີຍເຫັນເພິ່ນ ບໍ່ເຄີຍພໍ້. ເຮືອນແມ່ຊູ ເຈົ້າຮູ້ຈັກເຮືອນແມ່ຊູ? ບໍ່ ຈັກເຮືອນຢູ່ໃສ ບໍ່ຮູ້ເດ້ ຈັກເຮືອນລາວຢູ່ໃສ. ເຮືອນດົງມາເຮືອງ. ເອີ ໃກ້ດົງມາເຮືອງຫັ້ນນະວະ ແຖວນີ້. ເຮືອນແມ່ຊູນັ້ນກໍເຮືອນມັນເປັນເດີ່ນຫັ້ນເດ້ ມັນມີເດີ່ນຫັ້ນເດ້. ບໍ່ ຢູ່ລ້ຽງແມ່ລູກສອງ. ບໍ່ ປ້ານ້ອຍ. ສົມມຸດວ່າເພິ່ນເລີກກັບເມຍເພິ່ນ ແລ້ວເພິ່ນຊິກັບມາເອົາເຈົ້າເດ້ຊະ? ຂ້ອຍບໍ່ເອົາ. ບໍ່ເອົາບໍ່? ບໍ່. ເປັນຈັ່ງໃດຈະບໍ່ເອົາ? ບໍ່ເອົາ ຄັນຜູ້ໃໝ່ຂ້ອຍເອົາ. ເວົ້າ ບໍ່ເວົ້າ. ເປັນຈັ່ງໃດຈະບໍ່ເອົາ? ເທີເພິ່ນວ່າຂ້ອຍນີ້ຍອມຮັບ ຍອມຜິດ ຍອມແມ່ນ ແລະຂ້ອຍເຮັດຜິດເທື່ອດຽວ ຄັ້ງດຽວ ຄັ້ງໜຶ່ງ ເຈົ້າກໍອະໄພໃຫ້ເພິ່ນແດ່ບໍ່ໄດ້ບໍ່? ບໍ່ໄດ້ ຄັນເພິ່ນຍອມຄັກອີ່ຫຼີລະຫັ້ນໄດ້. ຍອມຄັກສ່ຳໃດ? ອ້າວ ເພິ່ນກໍມານົບມາໄຫວ້ເຈົ້າ ອ້າວ ຂ້ອຍນີ້ ຂ້ອຍຊິກັບໄປຫາເຈົ້າແລ້ວແມ່ນ້ອຍເອີຍ ເຮັດຈັ່ງໃດຂ້ອຍກໍໄປບໍ່ລອດບໍ່ລົມແລ້ວ ຂ້ອຍກໍຊິກັບໄປຫາເຈົ້າ ເຮັດຈັ່ງໃດຂ້ອຍກໍຈະຮັບປາກຮັບອັນນັ້ນເຈົ້າແລ້ວ ເຈົ້າຈະເຮັດໃຫ້ ຂ້ອຍຈະລ້ຽງເຈົ້າຕໍ່ຕະຫຼອດຊີວິດ ເຈົ້າຊິເອົາຂ້ອຍບໍ່ ຊີ້? ຍັງຮັບບໍ່ໄດ້. ຍັງບໍ່? ຍັງຮັບບໍ່ໄດ້. ເຮັດຈັ່ງໃດຈຶ່ງຮັບໄດ້? ເອົ້າ ກໍຍັງຮັບ ໃຫ້ຮັບແບບໃດ? ໃຫ້ລາວແຕ່ງໃໝ່ ຂໍໃໝ່ບໍ່ ຫຼືຈັ່ງໃດ? ເອີ ກໍແຕ່ງໃໝ່ ຂໍໃໝ່ແລ້ວ. ຄັນມາເອົາຊື່ໆນີ້ບໍ່ເອົາ? ບໍ່ເອົາ. ອໍ ຄັນລາວມາແບບຂໍໃໝ່ແຕ່ງໃໝ່ແລ້ວຊິເອົາເນາະ. ເອີ ເອົາ ຕາມປະເພນີອັນເກົ່າໄປເດີ. ເອີ ຕາມປະເພນີອັນເກົ່າເອົາ. ເພາະວ່າຍັງມາເອົາສອງຄົນເນາະ ໂອ້ຍ ກູບໍ່ເອົາຊື່. ບໍ່ ຄັນຂໍນີ້ແພງບໍ່? ເຮົາອາຍຸຫຼາຍສ່ຳນີ້ ກະຊິເອົາຈັກລ້ານຄ່າຫົວຄ່າດອງ ເອົ້າ. ອ້າວ ສ່ຳໃດກະວ່າຫາ? ເຮົາອາຍຸປານນີ້ຊິແຕ່ງແພງຢູ່ບໍ່? ກໍແພງຢູ່. ຫຼືວ່າສ່ຳບ້ານສ່ຳເມືອງ? ທຳມະດາໝູ່ນີ້ແຫຼະ 10 ລ້ານພຸ້ນແຫຼະ. ກະວ່າ 10 ລ້ານ ມີບໍ່ຄຳ? ກະວ່າມີບໍ່ ຫຼືບໍ່ມີ? ອ້າວ ຍັງຊິເອົາບໍ່ຄຳ? ເອົາແລ້ວ. ເອົາບໍ່? ໄດ້ກໍ 2 ສະຫຼຶງກໍເອົາ. ເອີ ຄັນວ່າເພິ່ນມາແຕ່ງ 10 ລ້ານ ຄຳ 2 ສະຫຼຶງຊິເອົາເນາະ. ເອີ ເອົາ. ເອົາ 10 ລ້ານ ເພິ່ນວ່າຖອດຈັກເຄິ່ງໜຶ່ງໄດ້ຈັກ 5 ລ້ານນີ້ໄດ້ບໍ່? ບໍ່ໄດ້. ຄ້າງໄວ້ 5 ລ້ານນີ້ບໍ່ໄດ້ບໍ່? ບໍ່ໄດ້. ຖອກໝົດບໍ່? ຖອກໝົດແລ້ວເອົາ. ເອີ ຄ້າງຄຳໄວ້ ຄ້າງໄວ້ໄດ້ບໍ່ຄຳ? ບໍ່ໄດ້ ເອົາ ບໍ່ໄດ້ອີກ. ຕ້ອງຖອກໝົດ ເປັນຫຍັງນະ? ເອີ ຖອກໝົດແລ້ວເອົາ. ອໍ ຟັງລາວເວົ້າເດີພີ່ນ້ອງເອີຍ ຄັນພໍ່ບໍ່ເຕັມມາຂໍໃໝ່ແລ້ວຊິເອົາ 10 ລ້ານ ຄຳ 2 ສະຫຼຶງຊິເອົາເນາະ ຕ້ອງຖອກໝົດ ຄັນວ່າຖອກບໍ່ໝົດແລ້ວບໍ່ເອົາເນາະ. ບໍ່ເອົາ. ອໍ ຟັງເວົ້ານີ້ເນາະ ຄົນເຮົາເນາະ ມັນເຈັບແມ່ນບໍ່? ເອີ ເຈັບແລ້ວຕ້ອງຈຳບໍ່? ເຈັບຕ້ອງຈຳໄວ້. ເອີ ມັນທຳມະດາເນາະ ເຂົາເຮັດໃສ່ເຈົ້າ ຈັກວັນນີ້ຕັ້ງແຕ່ຕີ 5 ເນາະ. ເອີ ປະຄືໝູຄືໝານີ້ບໍ່? ເອີ ປະຄືໝູຄືໝາ ບັດຊິມາອະໄພໃຫ້ບໍ່ໄດ້ເນາະ. ເຂົາຈະໄປໃສ? ໂອ້ຍ ເຮີ້ຍ ຂ້ອຍໄປເດີ ຂ້ອຍ ໄປທ່ຽວກ່ອນເນາະ ໄປຫາຫຼິ້ນກ່ອນເນາະ ຈະກັບມາຫາຄືນເນາະ. ອັນນີ້ໄປແບບບໍ່ຈັກບໍ່? ໄປບໍ່ລາມາບໍ່ຂອບບໍ່? ເອີ ໄປບໍ່ຈັກມາບໍ່ຂອບ. ເວົ້າແລ້ວກໍເບື່ອໄປນະ. ເອີ ເວົ້າແລ້ວກໍເບື່ອ. ແລ້ວໄປ ເອົ້າ ຢ້ານຫຼົງທາງໃຕ້ຊິເດີ. ຮະ? ຢ້ານເມືອສາລະວັນລະ. ບໍ່ ເຮົາໄປບ້ານກະລອງແລ້ວບໍ່ເຄີຍເຫັນເພິ່ນ ບໍ່ເຄີຍພໍ້. ເຮືອນແມ່ຊູ ເຈົ້າຮູ້ຈັກເຮືອນແມ່ຊູ? ບໍ່ ຈັກເຮືອນຢູ່ໃສ ບໍ່ຮູ້ເດ້ ຈັກເຮືອນລາວຢູ່ໃສ. ເອີ ເຮືອນດົງມາເຮືອງວ່າ. ເອີ ໃກ້ດົງມາເຮືອງຫັ້ນນະວະ ແຖວນີ້. ເຮືອນແມ່ຊູນັ້ນກໍເຮືອນມັນເປັນເດີ່ນຫັ້ນເດ້ ມັນມີເດີ່ນຫັ້ນເດ້. ບໍ່? ຢູ່ລ້ຽງແມ່ລູກຊູ ບໍ່ ປ້ານ້ອຍ. ເອີ ສົມມຸດວ່າເພິ່ນເລີກກັບເມຍເພິ່ນ ແລ້ວເພິ່ນຊິກັບມາເອົາເຈົ້າເດ້ຊະ? ຂ້ອຍບໍ່ເອົາ. ບໍ່ເອົາບໍ່? ບໍ່. ເປັນຈັ່ງໃດຈະບໍ່ເອົາ? ບໍ່ເອົາ ຄັນຜູ້ໃໝ່ຂ້ອຍເອົາ. ເວົ້າ ບໍ່ເວົ້າ. ເປັນຈັ່ງໃດຈະບໍ່ເອົາ? ເທີເພິ່ນວ່າຂ້ອຍນີ້ຍອມຮັບ ຍອມຜິດ ຍອມແມ່ນ ແລະຂ້ອຍເຮັດຜິດເທື່ອດຽວ ຄັ້ງດຽວ ຄັ້ງໜຶ່ງ ເຈົ້າກໍອະໄພໃຫ້ເພິ່ນແດ່ບໍ່ໄດ້ບໍ່? ບໍ່ໄດ້ ຄັນເພິ່ນຍອມຄັກອີ່ຫຼີລະຫັ້ນໄດ້. ຍອມຄັກສ່ຳໃດ? ອ້າວ ເພິ່ນກໍມານົບມາໄຫວ້ເຈົ້າ ອ້າວ ຂ້ອຍນີ້ ຂ້ອຍຊິກັບໄປຫາເຈົ້າແລ້ວແມ່ນ້ອຍເອີຍ ເຮັດຈັ່ງໃດຂ້ອຍກໍໄປບໍ່ລອດບໍ່ລົມແລ້ວ ຂ້ອຍກໍຊິກັບໄປຫາເຈົ້າ ເຮັດຈັ່ງໃດຂ້ອຍກໍຈະຮັບປາກຮັບອັນນັ້ນເຈົ້າແລ້ວ ເຈົ້າຈະເຮັດໃຫ້ ຂ້ອຍຈະລ້ຽງເຈົ້າຕໍ່ຕະຫຼອດຊີວິດ ເຈົ້າຊິເອົາຂ້ອຍບໍ່ ຊີ້? ຍັງຮັບບໍ່ໄດ້. ຍັງບໍ່? ຍັງຮັບບໍ່ໄດ້. ເຮັດຈັ່ງໃດ